ເລຂາພັກແຂວງຄຳມ່ວນ ລົງຕິດຕາມສະພາບນ້ຳຖ້ວມຢູ່ເມືອງຄູນຄຳ, ເນັ້ນເລັ່ງສຳຫຼວດຄວາມເສຍຫາຍ, ພ້ອມມອບເງິນ 100 ລ້ານກີບ ຊ່ວຍຜູ້ປະສົບໄພ. ດ້ວຍຄວາມຫ່ວງໃຍຕໍ່ຊີວິດ ແລະ ການເປັນຢູ່ຂອງປະຊາຊົນທີ່ປະສົບໄພນ້ຳຖ້ວມ, ວັນທີ 14 ກໍລະກົດ 2026 ທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ, ພ້ອມດ້ວຍທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງ ແລະ ຄະນະນຳແຂວງ ໄດ້ລົງຕິດຕາມສະພາບນ້ຳຖ້ວມຢູ່ເມືອງຄູນຄຳ, ໂດຍມີທ່ານ ຄຳປ່ຽນ ມະນີຄຳ ເລຂາພັກເມືອງຄູນຄຳ ແລະ ຄະນະນຳເມືອງ ຮ່ວມລົງພື້ນທີ່. ການລົງພື້ນທີ່ຄັ້ງນີ້, ຄະນະໄດ້ລົງກວດກາຈຸດນ້ຳຖ້ວມຕາມເສັ້ນທາງບ້ານນາເມືອງ ຫາບ້ານກອງຫຼໍ່, ຕິດຕາມຄວາມເສຍຫາຍຂອງເນື້ອທີ່ກະສິກຳ, ພ້ອມຢ້ຽມຢາມຖາມໄຖ່ສະພາບຊີວິດ ແລະ ໃຫ້ກຳລັງໃຈແກ່ປະຊາຊົນທີ່ພວມປະສົບຄວາມເດືອດຮ້ອນຈາກໄພນ້ຳຖ້ວມ. ຈາກການລາຍງານ, ສະພາບນ້ຳຖ້ວມໃນເມືອງຄູນຄຳເກີດຂຶ້ນຈາກອິດທິພົນຂອງພາຍຸໄມສັກ ແລະ ພາຍຸບາວີ ທີ່ເຮັດໃຫ້ຝົນຕົກຕິດຕໍ່ກັນຫຼາຍວັນ, ນັບແຕ່ວັນທີ 7 ກໍລະກົດ 2026 ມວນນ້ຳໄດ້ໄຫຼຖ້ວມເກົ້າບ້ານຕາມລຳນ້ຳຫີນບູນ, ປະກອບມີ ບ້ານນາກາງ, ບ້ານແກ້ງ, ບ້ານມ່ວງນ້ຳຊາງ, ບ້ານນາຄຳ, ບ້ານອໍ້, ບ້ານໂພນແຍງ, ບ້ານກຸບ, ບ້ານຄູນມະນີ ແລະ ບ້ານກອງຫຼໍ່. ເສັ້ນທາງຈາກບ້ານໂພນທອງຫາບ້ານກອງຫຼໍ່ ຖືກນ້ຳຖ້ວມສູງກວ່າ 1.5 ແມັດ, ເຮັດໃຫ້ລົດບໍ່ສາມາດສັນຈອນໄດ້. ປະຊາຊົນຕ້ອງນຳໃຊ້ເຮືອເປັນພາຫະນະໃນການເດີນທາງ ແລະ ຂົນສົ່ງສິ່ງຈຳເປັນ. ຕາມການໃຫ້ຂໍ້ມູນຂອງກອງເລຂາໄພພິບັດ, ເບື້ອງຕົ້ນລະບຸວ່າມີ 1,365 ຄອບຄົວໄດ້ຮັບຜົນກະທົບ, ເນື້ອທີ່ນາເຂົ້າຖືກນ້ຳຖ້ວມ 3,251 ເຮັກຕາ, ສວນກະສິກຳ 147 ເຮັກຕາ ແລະ ເສັ້ນທາງເຈັດສາຍຖືກນ້ຳຖ້ວມ. ສ່ວນມູນຄ່າຄວາມເສຍຫາຍຍັງຢູ່ໃນໄລຍະການສຳຫຼວດ ແລະ ປະເມີນ. ໃນໂອກາດດຽວກັນ, ຄະນະນຳແຂວງໄດ້ນຳເອົານ້ຳດື່ມ ແລະ ເຄື່ອງອຸປະໂພກບໍລິໂພກໄປຊ່ວຍເຫຼືອຜູ້ປະສົບໄພ, ພ້ອມທັງມອບເງິນ 100 ລ້ານກີບໃຫ້ເມືອງຄູນຄຳ ເພື່ອນຳໄປແກ້ໄຂສະພາບສຸກເສີນ ແລະ ຊ່ວຍເຫຼືອປະຊາຊົນຜູ້ປະສົບໄພ. ໂອກາດນີ້, ທ່ານ ໄຊຊະນະ ໂຄດພູທອນ ໄດ້ເນັ້ນໃຫ້ການນຳເມືອງ ແລະ ພາກສ່ວນກ່ຽວຂ້ອງ ເລັ່ງສຳຫຼວດຄວາມເສຍຫາຍໃຫ້ຄົບຖ້ວນທາງດ້ານປະຊາຊົນທີ່ຢູ່ອາໄສ, ເສັ້ນທາງ, ໂຮງຮຽນ ແລະ ພືດຜົນການຜະລິດ, ຈັດສັນສິ່ງຂອງຈຳເປັນໃຫ້ເຖິງປະຊາຊົນຢ່າງທັນເວລາ, ເຝົ້າລະວັງລະດັບນ້ຳ ແລະ ແຈ້ງເຕືອນລ່ວງໜ້າ, ພ້ອມກຽມກຳລັງ ແລະ ຍານພາຫະນະ ສຳລັບການອົບພະຍົບຖ້າຈຳເປັນ. ນອກນັ້ນ, ຍັງໄດ້ມອບໝາຍໃຫ້ຂະແໜງສາທາລະນະສຸກລົງຕິດຕາມດ້ານສຸຂະອະນາໄມ, ແຈກຢາ ແລະ ປ້ອງກັນພະຍາດທີ່ອາດເກີດຂຶ້ນຫຼັງນ້ຳຖ້ວມ, ພ້ອມທັງວາງແຜນຟື້ນຟູເສັ້ນທາງ, ໂຮງຮຽນ ແລະ ລະບົບນ້ຳປະປາໃຫ້ກັບມາໃຊ້ງານໄດ້ໄວທີ່ສຸດ. ພ້ອມກັນນັ້ນ, ໄດ້ຮຽກຮ້ອງໃຫ້ອົງການຈັດຕັ້ງ ແລະ ປະຊາຊົນຍົກສູງຄວາມລະມັດລະວັງ, ກຽມຄວາມພ້ອມຮັບມືສະພາບການທີ່ອາດເກີດຂຶ້ນ ແລະ ຕິດຕາມສະຖານະການຢ່າງໃກ້ຊິດ ເພື່ອໃຫ້ການຊ່ວຍເຫຼືອ ແລະ ຮັບມືກັບເຫດສຸກເສີນຢ່າງທັນການ.